າບສະບາຍດີ ສະບາຍດີພີ່ນ້ອງ FC ທາງຝັ່ງໄທ ຝັ່ງລາວ ແລະ ທາງຕ່າງປະເທດເດີ. ມື້ນີ້ກໍຍິນດີຕ້ອນຮັບເຂົ້າສູ່ຊ່ອງສາວໄທສາວລາວເຊໂນເດີພີ່ນ້ອງເດີ. ມື້ນີ້ສາວໄທພາພີ່ນ້ອງ FC ມາບ້ານພີເໜືອເນາະພີ່ນ້ອງເນາະ ເຊິ່ງກະມາຂຶ້ນຮ້ານໃໝ່ເອື້ອຍສາວໄທເນາະພີ່ນ້ອງ. ກະຢູ່ບ້ານພີເໜືອ ຜູ້ໃດທີ່ວ່າໄປບໍ່ຮອດຈອດບໍ່ເຖິງ ກະສາມາດຕິດຕໍ່ຫາສາວໄທໄດ້ເດີພີ່ນ້ອງເດີ. ເພິ່ນກະຮັບສ້ອມແປງ ຈະເປັນລົດໃຫຍ່ ລົດຈັກ ລົດຖີບ ຈອດຢາງ ຫຼືວ່າອາໄຫຼ່ຕ່າງໆເນາະພີ່ນ້ອງເນາະ ກະສາມາດຕິດຕໍ່ເພິ່ນໄດ້ເລີຍ. ດຽວສາວໄທຊິພາໄປເບິ່ງທາງໜ້າຮ້ານເນາະພີ່ນ້ອງເນາະ. ບາງເທື່ອພີ່ນ້ອງອາດຈະຄຸ້ນເຄີຍ ເຄີຍຜ່ານໄປຜ່ານມາເນາະພີ່ນ້ອງເນາະ ຫຼືວ່າຖ້າວ່າໃຜເນາະ ລົດເປ້ລົດເພຢູ່ຫົນທາງຊີ້ນະ ກະສາມາດໂທຫາຊ່າງເພິ່ນໄດ້ໂດຍຕົງເນາະ. ຖ້າວ່າຊ່າງເພິ່ນວ່າງ ຫຼືວ່າພໍໄປເອົາໄດ້ ໄປຫາໄດ້ ໄປແປງໄດ້ ເພິ່ນກະຈະໄປແປງໃຫ້ຫົນທາງເລີຍເນາະພີ່ນ້ອງເນາະ. ໄປ ນີ້ ສະບາຍດີ. ເຈົ້າ ສະບາຍດີ. ອັນນີ້ກະແມ່ນແມ່ ແມ່ນເນາະ ມາແຕ່ເຊົ້າໆ ພຸ້ນເນາະ ເພິ່ນກະໄດ້ ນອນພີ້. ເອີ ນອນພີ້ເລີຍພີ່ນ້ອງ. ເພິ່ນກະທັງເປັນແມ່ຄົວ ທັງເຮັດວຽກ ປ້າ ຫຼາຍຢ່າງ. ສາວໄທເອງຫາກະມາເນາະ ຂໍໂທດຂໍອະໄພຫຼາຍໆ ສາວໄທກະໄດ້ ເພິ່ນກະຫຍຸ້ງໆ. ດຽວສາວໄທຊິໃຫ້ເພິ່ນເຮັດວຽກສາກ່ອນນະພີ່ນ້ອງ ຈັ່ງໃດເຮົາຈັ່ງວ່າກັນໃໝ່. ໄປ ດຽວຕອນນີ້ສາວໄທຊິພາໄປເບິ່ງ ພາໄປເບິ່ງທາງນອກກ່ອນພີ່ນ້ອງເນາະ. ຕອນນີ້ແຂກຄົນກະກຳລັງເລີ່ມມາ. ແມ່ຄົວໃຫຍ່ເຮົາອີກຜູ້ໜຶ່ງກະແມ່ນເອື້ອຍໂບເນາະພີ່ນ້ອງເນາະ. ຊ່ວງນີ້ກະແຂກກຳລັງມາ ດຽວເຮົາຖ້າເບິ່ງຈັກໜ້ອຍເນາະ. ສາວໄທຍັງບໍ່ທັນໄດ້ຢາກວົນເພິ່ນ ເພາະວ່າມາກະຍັງບໍ່ທັນໄດ້ຊ່ອຍວຽກເພິ່ນ. ແຂກກຳລັງເລີ່ມມາ 11 12 ໂມງ. ຂໍດີ ຂໍດີ ຂໍດີ. ປົກກະຕິແລ້ວນີ້ເພິ່ນຈະຢູ່ເຮືອນໃນເນາະພີ່ນ້ອງ ແຕ່ວ່າມື້ນີ້ຫາເພິ່ນອອກມາຈ້າງລົດ ຈ້າງລໍ້ຜູ້ໃດພີ່ນ້ອງເອີຍ ເອົາເພິ່ນມານະ ບໍ່ຊັ້ນແລ້ວຊິຕົກລົດຈັກ ກຳລັງດື້ຊັ້ນນີ້. ໝູ່ເຈົ້ານີ້ຄໍດີນີ້ ບໍ່ໄດ້ສົນ ຄັນໄດ້ຈັບໂທລະສັບ. ຮ້ານເພິ່ນກະມີຄົບພີ່ນ້ອງ ຜູ້ໃດທີ່ວ່າຕ້ອງການມາໃຊ້ບໍລິການກະຕິດຕໍ່ເພິ່ນໄດ້ເລີຍເດີ. ດຽວສາວໄທຊິປະເບີໄວ້ໃນລຸ່ມຄອມເມັນນະພີ່ນ້ອງເນາະ. ບາງເທື່ອມື້ໜ້າມື້ໃນມາແລ້ວຢາກແປງລົດແປງລາງ ລົດລາງເປ້ເພກະທັນຫັນເນາະ. ຮ້ານກະຫາກະ ເພິ່ນຫາກະເຂົ້າມາຢູ່ຍັງບໍ່ຮອດເດືອນນະພີ່ນ້ອງເນາະ. ນີ້ຫາກະມາເຮັດບໍ່ຮອດເດືອນປານໃດ ກະຍັງບໍ່ທັນໄດ້ຈັດແຈງເຄື່ອງປານໃດ ແລ້ວກະຕ້ອງໄດ້ກຽມງານຂຶ້ນເຮືອນອີກເນາະ. ກະຊິປະມານນີ້ແຫຼະພີ່ນ້ອງ. ໄປ ຜູ້ສາວໜ້າມ້າ ມາຕັກນ້ຳກ້ອນເສີບ ເປັນເດັກເສີບເນາະມື້ນີ້ເນາະຄຸນພີ່. ເປັນເດັກເສີບມື້ນີ້. ພີ່ນ້ອງ ງານເພິ່ນກະມີຍຳສະຫຼັດ ແລ້ວກະປີ້ງງົວ ແລ້ວກະລາບ ພີ່ນ້ອງ. ປ້າ ເປັນຈັ່ງໃດແຊບໆ. ເປັນເດັກເສີບນະຈ້ະ. ກະປົງກະປີ້ງມາ ປີ້ງມາ ເສີບຈ້າເສີບ. ແຂກກຳລັງເລີ່ມມານະພີ່ນ້ອງເນາະ ຢູ່ບ້ານພີເໜືອ. ໄປ ດຽວສາວໄທຊິພາໄປເບິ່ງບັນຍາກາດທາງນອກ. ນີ້ເດີພີ່ນ້ອງ ໜ້າຮ້ານເພິ່ນຕິດກັບທາງໃຫຍ່ເລີຍຈ້າ. ແຕ່ວ່າກະນີ້ແຫຼະເນາະ ສາວໄທກະບໍ່ຮູ້ວ່າຊິບອກພິກັດຈັ່ງໃດ ບອກໄດ້ແຕ່ເສັ້ນທາງ ໃກ້ຈະຮອດໂຮງຮຽນແລ້ວພີ່ນ້ອງເນາະ. ນີ້ເດ້ ຜູ້ໃດໄປບໍ່ຮອດຈອດບໍ່ເຖິງ ສາມາດຕິດຕໍ່ເພິ່ນໄດ້ເລີຍເດີພີ່ນ້ອງເດີ. ແປງລົດໃຫຍ່ລົດນ້ອຍ ລົດສ່ຳໃດເພິ່ນກະແປງໄດ້ເບິດນະພີ່ນ້ອງເນາະ. ຊ່າງໃຫຍ່ຊ່າງເຄື່ອງເດີພີ່ນ້ອງເດີ ອ້າຍຂອງສາວໄທເອງ. ເດ້ພີ່ນ້ອງ ໜ້າຕາຊ່າງເລີຍເນີພີ່ນ້ອງ ຊ່າງເຄື່ອງ. ເປັນຕາແຊບຂະໜາດ ກັບເອື້ອຍປີ້ງງົວຂະໜາດໃດ. ບໍ່ເປັນຕາແຊບສ່ຳເອື້ອຍຂ້ອຍດອກ. ເຕັ້ນ ເຕັ້ນ ເຕັ້ນ. ລົມ ໄດ້ ໄດ້ ໄດ້. ງາມແລ້ວ ງາມແລ້ວ. ມາເດີພີ່ນ້ອງ ເພິ່ນກຳລັງບັນເລງເພງ. ປ້າ ພໍ່ຄ້າປີ້ງງົວ ພໍ່ຄ້າປີ້ງງົວຂາຍດີແຮງໃນງົວລາວ. ເອົາອີກມັນໜຶ່ງ ແບບເກົ່າເດີ. ງາມແລ້ວ ງາມແລ້ວ. ຄົນງາມຖ່າຍແລ້ວໄດ້ກະງາມເນາະພີ່ນ້ອງເນາະ. ງາມ ຄົນງາມ ມາປິວແລ້ວ. ຖ່າຍແລ້ວ ແລ້ວກະໄປເສີບຕໍ່ຈ້າ. ແລ້ວ ແລ້ວກະ ເປັນເດັກເສີບຈ້າ. ມາ. ຕອນນີ້ກະຢູ່ນອກກະເພິ່ນເປີດເພງແລ້ວເນາະພີ່ນ້ອງ ມັນຈະສຽງດັງເດີ. ສາວໄທເອງກໍບໍ່ໄດ້ຖ່າຍຫຼາຍພາບບັນຍາກາດຢູ່ນອກ ເພາະວ່າຍັງວຸ້ນໆຢູ່ພີ່ນ້ອງ ຍັງຫຼາຍຄົນທີ່ວ່າເຂົາເຮັດວຽກແລ້ວກໍເສີບເນາະ. ສາວໄທເອງກໍເກງອົກເກງໃຈແດ່ ຖ້າວ່າຊິຖ່າຍຫັ້ນນະພີ່ນ້ອງ. ມັນກໍເປັນຮີດຄອງປະເພນີອັນໜຶ່ງເນາະພີ່ນ້ອງເນາະ ທີ່ວ່າຄົນລາວນະເຮັດເປີດຮ້ານໃໝ່ ກໍຕ້ອງແບບວ່າເຮັດເປີດຮ້ານໃໝ່ ແລ້ວກໍລ້ຽງແຂກເນາະພີ່ນ້ອງເນາະ. ກໍຊິມີປະມານນີ້ ຢູ່ໄທກໍຄືຊິຄືກັນຕິບໍພີ່ນ້ອງເນາະ. ສະຫຼອງເປີດຮ້ານໃໝ່ກໍຊິ ເພິ່ນກະ ອາຫານນີ້ຈະມີເປັນປີ້ງງົວ ແລ້ວກະມີອັນນັ້ນ ມີປີ້ງງົວ ແລ້ວກະມີຍຳສະຫຼັດພີ່ນ້ອງ ແລ້ວກະລາບນະພີ່ນ້ອງເນາະ. ກະຊິມີປະມານນີ້. ມາເດີ ມາເດີພີ່ນ້ອງ ມາກິນລ້ຽງສະຫຼອງນຳກັນເນາະ ເປີດຮ້ານໃໝ່. ສຳລັບຄລິບນີ້ ຜູ້ໃດທີ່ເບິ່ງຈົນມາຮອດນີ້ກະຂອບໃຈຫຼາຍໆເດີພີ່ນ້ອງເດີ. ຍັງມີຕອນຕໍ່ໄປອີກ ຖ້າຕິດຕາມກັນຕອນຕໍ່ໄປເດີ. ແລ້ວກະໄປ ດຽວເຮົາໄປເສີບຢູ່ນອກກ່ອນ. ຄືສາວໄທເວົ້າຫັ້ນແຫຼະ ຄັນຊິຖ່າຍແບບ ຄັນຊິຖ່າຍໄປແລ້ວກະໄປເກະກະທາງຍ່າງພຸ້ນເນາະ ສາວໄທກໍເລີຍມາຖ່າຍຢູ່ໃນຫ້ອງຄົນດຽວ. ໄປ ດຽວເຮົາໄປຊ່ອຍວຽກເພິ່ນກ່ອນເດີພີ່ນ້ອງເດີ. ຟັງແລ້ວຍັງຊື່ນອຸລາ ທັງນ້ອງນຸ່ງລາ ສາວສາຍ. ສຸກບ້ານນາກໍຢູ່ທາງຫຼັງພີ່ນ້ອງ ເພິ່ນເມົາເບຍແຮງເລີຍເນາະ. ມາເລີຍ ຄືມາຊ້າແທ້.